ບໍ່ໄດ້ປະຕິບັດຕາມແຜນເນາະ. ອັນທີສາມ ບໍ່ສາມາດຈຳກັດການປະລະການຮຽນຂອງນັກຮຽນໄດ້. ອັນທີສີ່ ນັກຮຽນຈຳນວນໜຶ່ງຜິດກົດລະບຽບ ຖືກຕັດຄະແນນຫຼາຍ ເຮັດໃຫ້ບໍ່ມີເງື່ອນໄຂສອບເສັງເນາະ. ຈຳນວນນັກຮຽນແຕ່ ມ.1 ຮອດ ມ.4 ປະຈຳສົກ 2017-18 ຈຳນວນນັກຮຽນຕົ້ນປີແມ່ນມີຢູ່ 413 ຄົນ, ຍິງ 185 ຄົນ, ທ້າຍປີແມ່ນຍັງ 381 ຄົນ, ຍິງ 169 ຄົນ. ຊັ້ນ ມ.1 ຕົ້ນປີແມ່ນມີ 140 ຄົນເນາະ, ຍິງ 60 ຄົນ. ມີໜ້າສອບທ້າຍປີແມ່ນ 130 ຄົນ, ຍິງ 60 ຄົນ, ສອບໄດ້ 121 ຄົນ, ຍິງ 60 ເທົ່າກັບ 93.08%. ສອບຕົກເກົ້າຄົນ, ຍິງສູນເນາະ ເທົ່າກັບ 6.42%. ບໍ່ມີເງື່ອນໄຂສອບໜຶ່ງຄົນ ເທົ່າກັບ 0.76% ເນາະ. ຊັ້ນ ມ.2 ຈຳນວນນັກຮຽນເຕັມຕົ້ນປີ 108 ຄົນ, ຍິງ 42 ຄົນ. ຈຳນວນນັກຮຽນມີໜ້າທ້າຍປີແມ່ນຍັງ 100 ຄົນ, ຍິງ 37 ຄົນ. ມີໜ້າສອບ 100 ຄົນ, ຍິງ 37, ສອບໄດ້ 98 ຄົນ, ຍິງ 37 ຄົນ, ຖືວ່າສອບໄດ້ 100% ເນາະ. ບັດນີ້ຫ້ອງອອກນີ້ແມ່ນຫົກຄົນ, ຍິງສາມຄົນເນາະ. ຍ້າຍໄປຮຽນບ່ອນອື່ນນີ້ແມ່ນສອງຄົນ, ຍິງເບິດສອງເນາະ. ບັດນີ້ຊັ້ນ ມ.3 ຈຳນວນນັກຮຽນເຕັມຕົ້ນປີນີ້ 86 ຄົນ, ຍິງ 48 ຄົນ. ຈຳນວນທ້າຍປີນີ້ຍັງແຕ່ 79 ຄົນ, ຍິງ 45 ເນາະ. ມີໜ້າສອບກໍ 76 ຄົນ, ຍິງ 45 ຄົນ, ສອບໄດ້ 76 ຄົນ, ຍິງ 45 ຄົນ.